ມັນດຽວນີ້ບໍ່ ຊິວອັນດຽວບໍ່? ມີສອງ ໜຶ່ງນ້ອຍ ນ້ອຍບໍ່? ມັນມີສອງອັນຄືນີ້ ຕອກຊອຍເພິ່ນ. ຈະບໍ່ເຂົ້າເນາະ ຄວາມແຂງ ຮະ? ຄັກໄມ້ຕົວນີ້ເນາະ ແຂນຂ່າຍ ແຂນຂ່າຍ ແມ່ນ ເອີ ຄັກອີ່ຫຼີ ຄັກແລ້ວແມ່ ບໍ່ມີໝອກ ເອີ 3 ແມັດ 2 ແມັດຫັ້ນແຫຼະ ເຮັດຄືເຮືອນນ້ອງພັນ ພີ່ນ້ອງເອີຍເນາະ. ໄດ້ຫ້ອງນອນກວ້າງ ໂດຍ ຫ້ອງນອນກວ້າງໆ ບັດນີ້ ເພາະວ່າຊິໄວ້ ສົມມຸດມີຕຽງ ມີຕຽງຊັ້ນນະ ກັບຕູ້ເດ້ບັດນີ້. ໂຕ ເປັນຈັ່ງໃດເນາະ ເອີ ສືບຕໍ່ພາລະກິດ ພີ່ນ້ອງເອີຍ ເອີ ຍັງບໍ່ແລ້ວ ບາກເສົາຄ້ຳກ່ອນ ພີ່ນ້ອງເອີຍເນາະ ເອີ ໂຕ ມື້ອື່ນນີ້ຄືຊິແລ້ວຢູ່ເນາະ ປະກອບ ມື້ອື່ນມາແຕ່ເຊົ້າແມ່ນບໍ່? ແມ່ນ ປະກອບເນາະ ປະກອບເຂົາ ເອີ ພີ່ນ້ອງເອີຍ ມື້ອື່ນນີ້ເຄັ່ງ ມື້ອື່ນເຄັ່ງຕິດເສົາ ແຕ່ຄືຊິບໍ່ໄດ້ຂຸດດອກເນາະ ບໍ່ ບໍ່ໄດ້ຂຸດ ເອີ ບ່ອນໃດມັນໂນ້ນ ມັນຫຼຸບ ມັນໂນ້ນ ບຸເອົາເນາະ ແມ່ນ ຂຸດເອົາແຕ່ໜ້ອຍດຽວໜຶ່ງນະ ໜ້ອຍດຽວຊື່ເນາະ ເອີ ບໍ່ໄດ້ຂຸດເລີຍ ບໍ່ໄດ້ຂຸດເລີຍເນາະ ເອີ ແຕ່ເບິ່ງນີ້ໄດ້ບໍ່ແດງ? ໄດ້ 6 ແມັດ ໄດ້ບໍ່? ເອົາຈ້ຳເລີຍເນາະ ເອົາສັງກະສີອອກໄປໜ້ອຍໜຶ່ງ ໂອ້ ເນີ້ຍເບື້ອງນັ້ນ ເບື້ອງນັ້ນບໍ່ແມ່ນທາງຂຶ້ນເນາະ ທາງນີ້ທາງຂຶ້ນ ທາງນີ້ເນາະ ເອີ ເຮົາບໍ່ໄດ້ແອບແມ່ນບໍ່? ເບື້ອງທາງຂຶ້ນບໍ່? ບໍ່ ເບື້ອງນັ້ນບໍ່ໄດ້ແອບເນາະ ເບື້ອງນັ້ນບໍ່? ແອບແອວຊື່ເນາະ ແອບຫັ້ນແຫຼະ ເອີ ແຕ່ເຮົາຊິໄດ້ມ້າງເນາະ ແມ່ນ ມ້າງບໍ່? ຕົວນີ້ບໍ່? ໂດຍ ບໍ່ໄດ້ມ້າງ ບໍ່ໄດ້ມ້າງເນາະ ເອີ ເຮັດແລ້ວເຮົາຈັ່ງມ້າງອອກກໍໄດ້ ແບບເວລາເຮົາຊິແອບ ໂດຍ ໂດຍ ເວລາຊິແອບນີ້ຕ້ອງປຸ້ງເດ້ ຕອກບໍ່ເປັນ ມ້າງແຕ່ອັນນັ້ນຊື່ເນາະ ມ້າງແຕ່ຝາມັນ ມ້າງແຕ່ຝາເນາະ ແມ່ນ ໂດຍ ໂດຍ ເອີ ມັນຄຸ້ງ ພໍດີຄຸ້ງເລີຍເຮືອນເພິ່ນ ເອີ ຕໍ່ຍາວທາງນີ້ ເຮືອນຄົວກໍຕໍ່ໄປພຸ້ນ ບໍ່ງາມແລ້ວ ຖ້າຂ້າງ ຫ້ອງນ້ຳ ຖ້າຂ້າງເອົາ ເດ້ຫ້ອງນ້ຳ ນັ້ນແຫຼະ ຄັນວ່າອັນນັ້ນ ແຕ່ພີ່ກັບພີ່ໄດ້ 6 ແມັດ ພີ່ນະ ເອີ ຈ້ຳພີ່ແລ້ວ ເຮັດຈ້ຳເລີຍ ເພາະວ່າໂຕນີ້ຫັ້ນຊິປັບໃໝ່ ຊິມຸງແບບໃໝ່ ມຸງແນວນີ້ເອົາ ເຮັດແນວນີ້ເອົາ ເອີ ໃຫ້ເພິ່ນມ້າງ ໃຫ້ມຸງແນວນີ້ເອົາ ໂຕນີ້ມັນຊິລົ້ມເລີຍນະ ແບບນີ້ກໍໄດ້ ແບບນີ້ກໍໄດ້ ແບບນີ້ກໍໄດ້ບໍ່? ແມ່ນ ເຂົ້າເລີຍເນາະ ແຕ່ວ່າເຮົາເອົາ ຫັນຊື່ ໆ ມັນກໍງ່າຍ ເຮົາລອດຕະລາງ ເຂົ້າເລີຍ ເຂົ້າໄປເລີຍ ເອີ ບໍ່ປຽກ ເອີ ເຮັດເຄືອສາລີເນາະ ແມ່ນ ເອີ ມັນບໍ່ປຽກເຮົາ ພີ່ນ້ອງເອີຍ ແບບເຮືອນນ້ອງສາລີຫັ້ນແຫຼະ ແບບນັ້ນແຫຼະ ໂດຍ ໂດຍ ມັນກໍຊິຕາຍ ຂ້າງເອົາເນາະ ເຮືອນສາລີກໍທາງຂ້າງນີ້ ແມ່ນ ເພາະວ່າເຮົາຊິໄດ້ຊື່ເດ້ ຄັນບໍ່ 4 ແມັດພຸ້ນລະກຸດ ມັນກໍບໍ່ເຕັມງ່າຍດອກ ເອີ ແຕ່ຊິເຮັດໃໝ່ເຮົາກໍບໍ່ມີງົບດອກ ມັນແລ້ວເຮືອນນີ້ກ່ອນ ໂອ້ຍ ນີ້ກໍ ໄດ້ແຫຼະເນາະ ກໍໄດ້ແລ້ວ ເອີ ມີແຕ່ເອົາໄມ້ແປ້ນເຫຼືອໆຫຍັງຫັ້ນມາເປາະ ແມ່ນ ຕອກໃສ່ ເຮັດແບບງ່າຍໆ ບໍ່ຕ້ອງເຮັດຍາກ ເອີ ພີ່ນ້ອງເອີຍເນາະ ແມ່ນ ແຮງຍາກ ເວົ້າຍາກແຮງຍາກເດ້ພີ່ນ້ອງເອີຍເນາະ ເອີ ເນາະ ກາບທັກທາຍສະບາຍດີ FC ທຸກທ່ານເດີ ທີ່ເຂົ້າມາຕິດຕາມຮັບຊົມເປັນເນາະ ຄລິບບ່າວນົງ ຄືເກົ່າຄືເດີມ ພໍ່ແມ່ເອື້ອຍເນາະ ເອີ ຍັງບໍ່ທັນກັບພີ່ນ້ອງເອີຍ ເອີ ຕັ້ງແຕ່ເພິ່ນວ່າ 5 ໂມງ ກໍເມືອພ້ອມກັນພຸ້ນແຫຼະ ເມືອກັບໄອ້ແດງເລີຍ ເອີ ໃຫ້ເພິ່ນເຄາະມັນໝົດບໍ່ນີ້ ເຄາະຍາກໆແດ່ພີ່ນ້ອງເອີຍເນາະ ເອີ ມັນດຽວນີ້ບໍ່ ຊິວອັນດຽວບໍ່? ມີສອງ ໜຶ່ງນ້ອຍ ນ້ອຍບໍ່? ມັນມີສອງອັນຄືນີ້ ຕອກຊອຍເພິ່ນພີ່ນ້ອງເອີຍ ແຕ່ວ່າວຽກຊ່າງ ແຕ່ເຮົາຢາກຊອຍນະ FC ເພິ່ນກໍວ່າເດ້ ບໍ່ໃຫ້ຊອຍເດ້ ຈ້າງເດ້ເພິ່ນວ່າ ແຕ່ ຕ່ວ່າເອົານ້ອງຢາກຊອຍພີ່ນ້ອງ. ອັນໃດມັນບໍ່ນັ້ນ ມັນກໍຊອຍ. ຄັນມີຄົນຈັບກ້ອງໃຫ້ແຮງຊອຍດີ. ລອງຕີນເດີເດັກນ້ອຍ ຕີນເດີເວີຍ. ໜັກໄດ້ໄມ້ນີ້ເດ້. ເຈົ້າບໍ່ເຂົ້າເນາະ ຄວາມແຂງ. ຮະ? ນົກກົກບໍ່? ຄວາມແຂງເຈົ້າບໍ່ຢາກເຂົ້າ ເປືອງແຂ້ວ ເລື່ອຍແຂ້ວຫຍັງຫັ້ນ. ແມ່ນ ຕອກນີ້ຄືຊິຂະຫຍັນບໍ່? ເຈາະກ່ອນເນາະ. ຕອກແລ້ວເອົາອອກຍາກ. ບໍ່ສອດເນາະ ບໍ່ສອດ. ມື້ອື່ນຄືເລື່ອຍມາກ ເພາະມື້ນີ້ເຮົາກໍບໍ່ໄດ້ປະເມີນວ່າ ຢ້ານວ່າຝົນຕົກຫັ້ນນະ ຢ້ານວ່າບໍ່ໄດ້ເຮັດຊ່ຳນີ້ ສຸດທ້າຍໝົດມື້ນີ້. ແມ່ນ ບໍ່ຕົກດອກພີ່ນ້ອງເອີຍເນາະ ຄືຊິເຊົາແຫຼະ. ອຳນວຍໃຫ້ມັນບໍ່ຕົກເຮົາ ຕາມເບິ່ງນີ້ຄືຊິເຊົາແຫຼະພີ່ນ້ອງເອີຍ. ແຕ່ໄມ້ນີ້ງາມເນາະ ໄມ້ລາວມີແຕ່ແນວງາມໆນີ້. ໂດກບໍ່? ບໍ່ໂດກຕິເນາະ ບໍ່ເປັນຫຍັງດອກ. ຄັນຍໍຂຶ້ນມັນກະ ມັນກະຢູ່ເທິງເນາະ ເພາະວ່າ 70 ເດ້ ເສົາແມ່ນບໍ່? ສູງ. FC ເພິ່ນວ່າໃຫ້ຊື້ເສົາໃໝ່ ເສົາຕີນເສົາ ບໍ່ມີງົບເດ້ ງົບ 4 ລ້ານ ງົບ 5 ລ້ານ ຕອນນັ້ນກະຊິເອົາໄວ້ຊື້ນັອດ ຊື້ດຶງຕະປູນີ້ ແລ້ວກໍຊິຊື້ບາງທີຕົວໃດມັນແລ້ວກ່ອນເນາະ. ຕົວໃດມັນແລ້ວກ່ອນ ສົມມຸດຕີລູກຕັ້ງ ຢ້ານລູກຕັ້ງບໍ່ພໍນີ້ ຊື້ລູກຕັ້ງ ບໍ່ພໍດອກ ບໍ່ພໍແມ່ນບໍ່? ບໍ່ພໍ ຊື້ລູກຕັ້ງນີ້ ພີ່ນ້ອງເອີຍ ຕົວມັນຈຳເປັນເນາະ. ເພາະຕີນເສົາມັນກໍມີເດ້. ແມ່ນ ເຮັດຕາມງົບມັນແຫຼະ. ໄມ້ແຕກ ໂດຍ ລູກຕັ້ງແປດໂປ້ແມ່ນບໍ່? ສັງກະສີ ວົງກົບ ບໍ່ມີ. ມັນຍັງຫຼາຍເດ້ ກໍເລີຍວ່າໄວ້ປະຢັດກ່ອນເງິນ ຖ້າມີເຮົາກໍບໍ່ຍາກດອກ ໄປຊື້ແລ້ວເນາະ. ຄືເຮືອນນ້ອງບອງຫັ້ນເດ້ ຖ້າມີງົບແລ້ວກໍປ່ຽນໃໝ່ນີ້ງ່າຍແລ້ວ ມັນບໍ່ຍາກນະປ່ຽນ ແຕ່ງົບມັນບໍ່ມີ ບໍ່ມີເງິນພີ່ນ້ອງເອີຍ. ມັນເຮັດຕາມມີຫັ້ນແຫຼະ ມັນວ່າປ່ຽນໃໝ່ເລີຍ ກໍເສຍດາຍອີກເນາະ ເສົາຕົວນັ້ນ ປ່ຽນເສົາຕົວນັ້ນ. ແມ່ນ ມັນກໍບໍ່ໄດ້ ບໍ່ໄດ້ຍາກດອກ ຄັນວ່າເຮົາມີງົບແລ້ວກໍຕິດຂຶ້ນ. ແຫຼະ ແຕ່ວ່າເສຍດາຍຕີນເສົາຕອນນີ້ ເພິ່ນຊື້ແລ້ວເນາະ ເຂົາປ່ຽນບໍ່ໄດ້ເດ້. ແມ່ນ ມັນຊິໄປເຮັດຫຍັງໄດ້ເນາະ ເຮົາໄປປ່ຽນກໍຊ້ຳຊື້ໃໝ່ ຊື້ໃໝ່ຫັ້ນແຫຼະ ເຂົາໄລ່ຕ່ຳອີກເດ້ ຂອງແມ່ນຢູ່ນຳເຂົາເດ້ ມັນເກົ່າເນາະ. ໄດ້ຊື້ 2 ແສນ ໄປປ່ຽນກໍ 150,000. 150,000 ແມ່ນບໍ່? 150,000 ເຮົາກໍຖິ້ມແລ້ວເດ້ ຖິ້ມໄປ ຖິ້ມໄປລະ 150,000. ເກົ້າຕົ້ນ ຄ່ານ້ຳມັນໝູ່ອີກ ບໍ່ໄດ້ ບໍ່ໄດ້ ກໍຢ່າແຫຼະ ມັນຖືກຕາມງົບນີ້ແຫຼະ. FC ເພິ່ນຫຼາຍທ່ານເພິ່ນກໍເຂົ້າໃຈຢູ່. ວ່າງໃດ ຢ້ານເດ້. ອ້າຍແອ້ກໍຢ້ານເດ້ພີ່ນ້ອງເອີຍ. ຕອກໄປຕອກມາສັບມືເອງເນາະ. ງາມເນາະ ເລືອກໄມ້ນີ້ ງາມເດ້ໄມ້ນີ້ ໄມ້ບາກບໍ່? ແຕ່ມອດບໍ່ກິນເນາະ ບາກອັນນີ້. ຄັກໄມ້ຕົວນີ້ເນາະ ແຂນຄາຍ ແຂນຄາຍ. ຄັກອີ່ຫຼີ ຄັກແລ້ວແມ່ ບໍ່ມີໝອກ. ງາມອີກ. ໂອ້ຍ ມີແຕ່ວ່າເຮົາເລື່ອຍຕຳບິດນີ້ ເຮົາມ້ຽນດີໆ ຄັນໄປຄົດແລ້ວແລ້ວ ຄົດໆເລີຍ ຄົດເລີຍ. ນີ້ກໍຖືວ່າໄດ້ເລີຍເນາະ ແມ່ນ ມ້ຽນດີຢູ່. ມັນກົງອັນນີ້ ແນວນີ້ຊື່ 2 ແມັດເນາະ. ໂດຍ ແນວນັ້ນແຫຼະ 3 ແມັດ 2 ແມັດຫັ້ນແຫຼະ ເຮັດຄືເຮືອນນ້ອງພັນ ພີ່ນ້ອງເອີຍເນາະ. ໄດ້ຫ້ອງນອນກວ້າງ ໂດຍ ຫ້ອງນອນກວ້າງໆ ບັດນີ້ ເພາະວ່າຊິໄວ້ ສົມມຸດມີຕຽງ ມີຕຽງຊັ້ນນະ ກັບຕູ້ເດ້ບັດນີ້ ແລ້ວເພາະວ່ານອນ ເຂົານອນກະມີບ່ອນໄວ້ເຄື່ອງແດ່ນະ ຄືເຮືອນນ້ອງເດີມຫັ້ນ ນ້ອຍໆໜຶ່ງໃດ ເຂົ້າໄປ ຖືວ່າ 5 ຄູນ 5 ຄູນເທົ່າໃດ ເບື້ອງນັ້ນກໍ 2 ແມັດແມ່ນບໍ່? ເບື້ອງນີ້ກໍ 2 ແມັດ 5 ຊື່ 2 ແມັດ 5 2 ແມັດ 5 ຄູນ 2 ແມັດ 5 ຊື່ ແມ່ນ ກໍເລີຍມັນນ້ອຍບັດນີ້ ອັນນີ້ມັນໃຫ້ໄດ້ ເອີ້ນວ່າ ໄດ້ 3 ແມັດ ແຕ່ໄດ້ຕໍ່ເນາະ ຄາງເນາະ ໄດ້ຕໍ່ ໂດຍ ຕໍ່ໝ່ອງຂຶ້ນ ຈັ່ງໃດກໍໄດ້ຕໍ່ແລ້ວຕອນນັ້ນ ມັນບໍ່ງາມ ຕໍ່ກໍບໍ່ ເຮືອນນ້ອງເດີມຍັງຕໍ່ແມ່ນບໍ່? ແມ່ນ ບໍ່ໄດ້ຕໍ່ນະ ບໍ່ໄດ້ຕໍ່ບໍ່? ພໍຊື້ຄາງເຈົ້າເນາະ ໄປເອົາໄມ້ຄາງເດ້ ເອີ ຊື້ຄາງເຈົ້າເນາະ ແມ່ນ ເອີ ແມ່ນ. ເຮືອນສາລີບໍ່ຕໍ່? ສາລີກໍບໍ່ໄດ້ຕໍ່ ສາລີກໍບໍ່ໄດ້ຕໍ່ ເພາະສາລີແຮ່ງ ເຮົາໄປຊື້ 7 ແມັດຊັ້ນ ຄາງ 7 ແມັດ ບໍ່ຕ້ອງຊື້ເຮືອນສາລີ ໄດ້ຕັດອອກແມັດໜຶ່ງ ໂດຍ ຕັດໄປແມັດໜຶ່ງເດ້ຕອນນັ້ນເນາະ ພໍດີເຮັດບ່ອນຕີນເຂົ້າໄດ້ເລີຍ ຈື່ບໍ່? ບ່ອນຂີດ ຊໍກັບອັນນັ້ນເນາະ ຄືກັນເດ້ ແມ່ນບໍ່ 3 ແມັດ ເບິ່ງ ມັນບໍ່ ຂີດດີໆເດ້ ໄປລືມ 2 ແມັດ 5 ອີກເນາະ ຖືກບໍ່? ລືມ 2 ແມັດ 5 ເລີຍ ເຄີຍເຮັດ 2 ແມັດ 5 ເດ້ ມາປ່ຽນໄປເລື້ອຍໆເນາະ ເອີ FC ເພິ່ນເດ້ ຕາມໃຈ FC ໄດ໋ ເຮົາກໍຕາມໃຈ FC ນຳແດ່ ຜູ້ໃຫຍ່ເພິ່ນແດ່ ຜູ້ໃຫຍ່ເພິ່ນບອກແນວໃດ ເຮົາກໍເຮັດຕາມ ພີ່ນ້ອງເອີຍ. 2 ແມັດກໍສ່ຳໃດຊິນັ່ງເນາະ ເຮືອນສາລີເດ້ ເຮືອນຄົວ 2 ແມັດ 2 ແມັດຫຼື 3 3 ເຮືອນນ້ອງ ເຮືອນຄົວນ້ອງສາລີບໍ່? 3 ແມັດ ຫັ້ນບໍ່ກວ້າງເນາະ 2 ແມັດ ເຮັດ 4 ແມັດ ໂອ້ ເອີ ຊິກວ້າງກວ່າຫັ້ນເນາະ ກວ້າງອີ່ຫຼີໃດ໋ ເຮົາຄິດວ່າຊິບໍ່ກວ້າງ ມັນກວ້າງເນາະ ແມ່ນ ຕາມເບິ່ງເຮົາຍໍຂຶ້ນຄືວ່ານ້ອຍໆ ບັດໄປແອ້ມແລ້ວ ບູ້ ພີ່ນ້ອງເອີຍ ແຕ່ຍັງໝົດເງິນເທົ່າໃດ ເຂົ້າ 20 ລ້ານພຸ້ນເດ້ ເຮັດຄົວບໍ່? ໂດຍ ລວມກັບຄ່າສ້າງກໍ 20 ພຸ້ນແຫຼະ ເອີ 20 ປາຍລ້ານພຸ້ນນະ ເທິງໄມ້ເທິງຕອກເດ້ ໂດຍ ໝົດເລີຍເດ້ເນາະ ເອີ ເທິງໄມ້ຫຍັງເດ້ ເຮົາຊື້ໃໝ່ໝົດ ເອີ. ໄດ້ບໍ່ 2 ແມັດ? ພໍດີແລ້ວບໍ່? 2 ແມັດ 5 ເອີ ນັ້ນເດ້ ເອີ ກ່າຍເດ້ ໄປເບິ່ງກ່າຍ ເອີ. ເອີ ຈັກໂຕ? ເອີ ໂຕເທິງນຳຫຼັງເນາະ. ເຂົ້າໄອ້ແດງຖອກແລ້ວບໍ່? ກຳລັງໝານ ກຳລັງໝານ. ໂອ້ ທັນໄດ້ຖອກ ເດືອນ 11 ພຸ້ນແຫຼະເນາະ ເດືອນ 10 ເຄິ່ງເນາະ ເຄິ່ງເດືອນ 10 ເດືອນ 11 ເດືອນ 11 ຖອກໝົດ ຖອກໝົດ. ອັນພວກນີ້ທາງນ້ອງກັນນີ້ຖອກໃນນ້ຳບ່ອນພິພາກສານ້ອງກັນ ເຂົາແບບວ່າເຂົາຫວ່ານກ່ອນ ດຳໄວ້ເນາະ. ແຕ່ວ່າບັດຍາມກ່ຽວ ກ່ຽວສ່ຳກັນນະ ກໍເບິ່ງເນາະ. ແມ່ນ ເພາະເຂົ້າມັນບໍ່ສຸກ ຍ້ອນຫຍັງ? ຍ້ອນບໍ່ແດດ. ທາງເຮົາມັນແດດໄວ ແດດໄວ ໄວນີ້ສຸກໄວ ສຸກໄວ ທາງເຮົາມັນເຢັນ ມັນເຢັນ. ໂອ້ ໂອ້ ໂທດຫຍັງ ແລ້ວ ແລ້ວ ແລ້ວເຊີຍແລ້ວ ຂ້ອຍຢ້ານນີ້ ໄອ້ແອ້ເຮັດ ແລ້ວຫັ້ນແຫຼະ. ແລ້ວກ່ອນແລ້ວໄວກໍຄືເກົ່າພີ່ນ້ອງເອີຍເນາະ ເຮັດເຮືອນຊ່ວຍເຫຼືອນີ້ ບໍ່ແລ້ວແຕ່ງົບເດ້. ໄອ້ແດງຊິໄດ້ຖ້າບາດນີ້ ຖ້າສັງກະສີກັບບ້ານແລ້ວເນາະ ຊິໄດ້ໂຈະອີກແລ້ວ. ໂອ້ ບໍ່ມີບານພີ່ນ້ອງເອີຍ ບານວົງປະຕູ ວົງຢາມບໍ່ມີ ແລ້ວກະສັງກະສີນີ້ແຫຼະ. ແຕ່ພໍໄມ້ແປ້ນມັນມີແລ້ວ ໄມ້ແປ້ນຄົບແລ້ວ ໄມ້ແປ້ນນະ ຍັງແຕ່ໄມ້ແປ້ນປູຊື່ ແປ້ນແອ້ມນີ້ໜ້າຈະພໍແຫຼະ ແອ້ມມັນກໍບໍ່ໄດ້ຫຼາຍປານໃດດອກເນາະ. ພໍດີເດ ຢູ່ເຮືອນນ້ອງເດີມກໍຊື້ໄດ້ບໍ່ 30 ແປ້ນປູບໍ່? ບໍ່ ແປ້ນແອ້ມ ແປ້ນແອ້ມ ໄມ້ເຊື້ອລາ ເຮືອນນ້ອງເດີມ ໄດ້ບໍ່? ເທົ່າໃດ? ຄືວ່າ 20 ປາຍນີ້ນະ 20 ປາຍຕັບບໍ່? ໂດຍ ປະມານນັ້ນແຫຼະ ຊື້ 25 ສ່ຳນັ້ນ 25 26 ແຕ່ກໍເບິ່ງກ່ອນ ເຮືອນນ້ອງບອງຍັງ 20 ປາຍ ນີ້ບໍ່? 30 ປາຍ 34 ບໍ່? ໄດ້ບໍ່ເຖິງບໍ່ ຄາງ ເຖິງ ຄາງເຖິງ ຄາງພໍດີຕໍ່ເດ້ ຕໍ່ບ່ອນຕີນຄັນໄດຊື່ ບ່ອນນອກຊານຊັ້ນນະ. ມີ ໄປເບິ່ງໃນຄລິບເກົ່າ ຫຼືວ່າພຸ້ນແຫຼະ ໄປເບິ່ງໃນນັ້ນກ່ອນພີ່ນ້ອງເອີຍ. ແລ້ວເຂົາວ່ານຳບ່າວຕູນຈົດໄວ້ເດີ ຊິໄປເບິ່ງໃນບິນ ບ່າວນົງຈົດໄວ້ຮຽບຮ້ອຍ ເພາະວ່າບໍ່ໄດ້ຖິ້ມນະ ປະໄວ້ໝົດຢູ່ຫັ້ນ. ຄົບ ເຮືອນນ້ອງບອງເທົ່າໃດ ເຮືອນນ້ອງສາລີເທົ່າໃດ. ນ້ອງສາລີກໍຄົບຢູ່ຫັ້ນ ຍັງຢູ່ໃບບິນ. ກໍດີແລ້ວ ເບິ່ງຕາມຕົວນັ້ນ. ໄປເບິ່ງຕົວນັ້ນກ່ອນວ່າເທົ່າໃດ. ເຮັດກໍເຮັດໄປ ບໍ່ໄດ້ຈົດໄວ້ ໃຜ? ຂ້ອຍແຫຼະເຮັດ. ບໍ່ຕິດອກຊ່າງ ລົງແຫຼະ. ບໍ່ໄດ້ຈົດດອກຊ່າງ ເຮົາຜູ້ຊ່ອຍ ເຮົາເປັນສະພານແລະຈົດລະອຽດ. ເຮົາຢາກຮູ້ວ່າ ເຮືອນສ່ຳນີ້ ນີ້ສ່ຳໃດ. ເຮົາຕ້ອງຈົດວ່າ ເຮືອນຫຼັງນີ້ງົບສ່ຳນີ້ ມັນຖືກເທົ່າໃດເທົ່າໃດ ມັນ ເຮົາຊື້ຈັກເປະໆເລີຍ. ແມ່ນ ມັນບໍ່ຍາກ. ຄືເຮືອນນ້ອງເດີມກະ ນຳບ່າວນົງກະມົງເທົ່າໃດ 20 ປາຍລ້ານ 29 30 ນີ້ແຫຼະ 29 30 ທາງບ່າວນົງໄດ້ງົບ. ແຕ່ວ່າທາງ ມີທາງຜູ້ອື່ນອີກ ທາງບ່າວລີ ບ່າວຍາວຫຍັງ ບ່າວຕຽງນຳແດ່. ຄືເຮືອນນ້ອງສາລີນີ້ ມີທາງບ່າວລີ ບ່າວຍາວ ແລ້ວກໍບ່າວຕຽງ ບ່າວນົງອີກ ບາດນີ້ສາມສີ່ຄົນພຸ້ນໃດ໋. ແຕ່ວ່າມາສະຫຼຸບ ບ່າວນົງມາສະຫຼຸບຄົນດຽວເລີຍ. ຈົບນະ 100 ປາຍລ້ານ ທຳມະດາເນາະ. ໂດຍ 100 ປາຍລ້ານ ແຕ່ວ່າມາບໍ່ໄດ້ລວມເດ້ກັບເຮືອນຄົວເດ້ຕອນນັ້ນ ມັນລວມກັບເຮືອນຄົວນີ້ບໍ່ ກໍບໍ່ໄດ້ລວມອີກ ການຊ່ອຍເຫຼືອເບິ່ງ ເອີ້ນວ່າກິນຢາກ ບໍ່ໄດ້ລວມເດ້. ລວມສະເພາະແຕ່ຜູ້ໃຫຍ່ຊ່ອຍແຕ່ເຮືອນຊື່ໆ ເອີ້ນລວມເຮືອນຄົວກະປະມານ 150 160 ນີ້ແຫຼະ 160 ລ້ານກໍຖືກຢູ່ 200,000 300,000 ພຸ້ນແຫຼະເນາະ. 368 300,000 ບາດ. ເຮືອນນ້ອງເດີມກະປະມານ ເ ຄ່າວໆ ບ່າວນົງສະຫຼຸບກໍປະມານແສນກວ່າບາດ. ນ້ອງບອງກໍແສນກວ່າບາດ 90 ລ້ານ 90 ລ້ານ ຄ່າສ້າງນຳເດ້ຕອນນັ້ນ ຄັນບໍ່ມີຄ່າສ້າງກໍບໍ່ເຖິງ. ຄືໃນບ້ານເຂົາວ່າ ຄັນເຮັດເອງນີ້ກໍບໍ່ເຖິງ ເພິ່ນວ່າ 90 ປະມານ 70 ກໍປະມານນັ້ນແຫຼະເນາະ ຄ່າສ້າງກໍ 20 ປາຍລ້ານເນາະ ຄ່າສ້າງກໍ 22 ລ້ານ 5 ແສນ ແມ່ນບໍ່? ຄືບໍ່ສະເໜີວ່າເຮັດເອງຫວາ? ໂອ້ຍ ເຮັດເອງກໍບໍ່ໄດ້ດອກ ເຮັດເອງກໍມັນບໍ່ງາມບໍ່ໄດ້ເດ້ ເຮົາຕ້ອງໃຫ້ມັນຖືກຕາມຜູ້ໃຫຍ່ເພິ່ນມອບໝາຍ. ຂ້ອຍແບກບໍ່ໄດ້ ເຈັບແອວນີ້. ໄປຂາຍແລ້ວບໍ່? ຂາຍເລີຍບໍ່? ເອີ. ໂອ້ ໂລເທົ່າໃດຫັ້ນ? ໂລ 5000. ໂອ້ 5000 ກໍດີເດ້ ໝາກດິບນີ້. ເອົາ 5000. ໂອ້ 5000 ເລີຍບໍ່? ເອີ ອ້າຍບໍ່ຊື້ບໍ່? ໂອ້ ໃຈໃຫຍ່ ເສຍໃຈໃຫຍ່. ໂອ້ ແຕ່ມັນບໍ່ໜັກພີ່ນ້ອງ ກາເຟບິກ ເພມັນດິບຫັ້ນນະ. ເສຍຢູ່ໝໍ່ໆເຮົາ. ເອີ. ໂອ້ ຕິດເລີຍບໍ່ຫັ້ນ? ພຸ້ນຍັງຊອບໜຶ່ງພຸ້ນ. ໂອ້ ພີ່ນ້ອງເອີຍ ນ້ອງກໍເລີຍໄປຂາຍກາເຟ. ໂອ້ ເອົາລົດມາເລີຍໂລດ. ໂອ້ ໝາກຂຽວອ້າຍຕ້ອຍ ໂລ 5000. ໂອ້ ໂອ້ ຫຼາຍເຕີບເນາະ. ຍັງຊອບໜຶ່ງຫັ້ນ ກໍບອກຄືໄປແບກກັນ. ເອີ ຍັງຊອບໜຶ່ງອີກເພິ່ນວ່າ. ມັດຫັ້ນແຫຼະ. ດຽວດຶງເອົາເລີຍເຊືອກຫັ້ນ. ບໍ່ມັດກໍໄດ້ ຈັບເອົາ 30 ໂລ ປັດເລີຍ. ມີລົດກາເຟອີກ. 30 ໂລ ປັດເລີຍໂລດຫັ້ນ. ມັນຂີດໜຶ່ງຫັ້ນຍັງ. ເອີ 30 ໂລ. ເອີ ປັດເລີຍພີ່ນ້ອງເອີຍ ຊ່ອຍຄົນທຸກຄົນຍາກນີ້ ພໍໄດ້ຊື້ຂອງກິນນີ້ ສ້າງມານີ້ ອັນນີ້ ມັນມີບໍ່? 30 ໂລເອງ ຕອນນີ້ກະ ມານີ້ກໍຍັງມັນ ບໍ່ທັນຮອດຫວາ ຍັງຂີດໜຶ່ງ 39 29 ໂລຕອນນີ້. ເອີ ຫົວແລ 29 ກັບ 30 ໂລ. ໂອ້ ເອົາລົດນີ້ລົດເນາະ. ເອີ ລົດໃຫຍ່ໂລດ ມາຂົນຊື້ເຄື່ອງ. ໂອ້ ຊື້ກາເຟ ລາວບໍ່ເສຍດາຍລົດເດ້ລາວນີ້. ເອີ ໂອ້ ເອົາລົດນ້ອຍ ລົດນ້ອຍໄປນີ້. ປາໂຕ ລົດນ້ອຍ ມະຫາເສດຖີ ເອີ້ນວ່າຊົນນະບົດເດ້ນີ້ ລົດນ້ອຍເດ້ພີ່ນ້ອງນີ້ ເພິ່ນວ່າ. ບ່າວນົງວ່າລົດໃຫຍ່ແລ້ວສ່ຳນີ້. ເທົ່າໃດຫັ້ນ? 30 36. 35 ຈຸດ 35 ເພາະວ່າຕົວນີ້ເອົາຈຸດ 30 ເລີຍ. ປັດເລີຍບໍ່? ປັດເລີຍເປັນຫຍັງ? ເອີນາ ໃຫ້ມາຂຽວອີກ. ໂອ້ຍ ຊ່ອຍເພິ່ນໂລໜຶ່ງ. ເອີ 36. ບໍ່ຄິດກໍຕ້ອງມອຍ ຫັ້ນ 36 ກັນແລ້ວ ມັນລື່ນອີກຫັ້ນ. ມັນຊິໄປຮອດ 37 ແຫຼະ ຈັກໜ່ອຍ ຕິດໄປຕິດມາ. 30 30 ຕອນນັ້ນ 29. ໄປຕິດ ເອີ ຊິໄດ້ຈັກລ້ານພີ່ນ້ອງເອີຍເນາະ ຊິໄດ້ຈັກແສນນະ ບໍ່ແມ່ນຈັກລ້ານດອກ. ໂລໜຶ່ງ 5000 5000 ມັນຖືກຢູ່ ຖືກຢູ່ 90 ປາຍໂລເດ້ 90 95 ໂລເນາະ. ເອີ 95 ໂລມັນຖືກເທົ່າໃດ? 95 ໂລ ໂລໜຶ່ງ 5000 95 95 35 95 35 350,000 5 5 25 ແມ່ນບໍ່? ໂອ້ຍ ພີ່ນ້ອງເອີຍ ຂໍໂທດຂໍອະໄພ 95 95 95 ກໍ 45 450,000 450,000 ກັບ 5 55 55 475,000 55 25 ແມ່ນອີ່ຫຼີ 475,000 ພີ່ນ້ອງເອີຍເນາະ. ເອີ ປະມານ 700 ບາດ. 700 ບາດ. ແມ່ນ ຂາຍກາເຟໄດ້ 700 ບາດ ພີ່ນ້ອງເອີຍ. ຮັບເງິນ ຮັບເງິນ. ຄ່າກາເຟໄດ້ 700 ບາດ 700 ບາດ. ເບິດຫັ້ນ 700 ບາດບໍ່? ໂດຍ. ໂອ້ ສະບາຍດີເດີ ບ່າວຕູນ. ເນາະ ມາຮອບຄ່ຳ ໝູ່ຊິເມືອເລີຍ. ໂອ້ຍ ຈັກໜ້ອຍເມືອ ໂອ້ ເພິ່ນຊິເມືອແລ້ວຫັ້ນ. ໄປແມ່ ໄປອັບເດດແມ່ ຊ່າງແດງຊິເມືອ. ອັບເດດລົດ. ໂອ້ຍ ງາມອີ່ຫຼີລົດນີ້ເນາະ. ໄປຫາຊື້ກາເຟເນາະ. ຟັນບໍ່? ໂອ້ຍ ຟັນບໍ່ໄດ້ເດ້ ພີ່ນ້ອງເອີຍເນາະ. ເພິ່ນວ່ານີ້ລົດນ້ອຍເດ້ ເພິ່ນວ່າລົດໃຫຍ່ມີຍັງຢູ່ເຮືອນ ເພິ່ນວ່າ. ໂອ້ ຕື່ມອີກບໍ່ຫັ້ນ? ເອົາ 75. ໂອ້ ຕື່ມອີກ. 75 ນຳຫຼັງ. ເອົາ 400,000 ໄປກ່ອນ ເພິ່ນວ່າ. ພໍ ເອົາເລີຍ ເອົາເລີຍນີ້ ເອົາເງິນ ເອົາເງິນ ເພິ່ນເອົາໃຫ້ຫັ້ນ. ເອົາເງິນເລີຍ. ໂພນ ເຮັດໃສ ນ້ອງກະເດີຍໄປໃສ? ສະບາຍດີ. ເຮັດກິນບໍ່? ເຮັດຫຍັງ? ຮະ? ໝາກສະເຫວີ ໝາກສະເຫວີ. ໂດຍ ສະບາຍດີນະ ບ່າວນົງ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ, ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ຂໍສະບາຍດີສະຫວັດດີສູ່ຜູ້ສູ່ຄົນ. ໂດຍ ພີ່ນ້ອງເອີຍ ເຮັດໝາກສະເຫວີແນວໃດ ເຮັດແນວໃດກິນ? ຢູ່ໃສ? ຢູ່ໃນນີ້. ເຮັດແນວໃດ? ຂົ້ວບໍ່? ໂດຍ ເຮັດຂົ້ວເຮັດຫຍັງ? ຂົ້ວກັບຫຍັງ? ຊີ້ນໝູ. ຂົ້ວກັບຊີ້ນໝູບໍ່? ຂົ້ວກັບນ້ຳມັນ. ໂອ້ ພີ່ນ້ອງເອີຍເນາະ ເດັກນ້ອຍຢ້ານ ພີ່ນ້ອງເອີຍ ບ່າວນົງເຂົາ ເພິ່ນຢູ່ໃນ ມີກາເຟມາຂາຍນີ້ແຫຼະ ກາເຟ ມາຊື້ຮອດເຮືອນເລີຍເນາະ ໃນເລື່ອງ ຊື້ຮອດເຮືອນເລີຍເນາະ. ໂອ້ ບໍ່ ເອົາໄປຂາຍຢູ່ຊ່າງບໍ່? ຂາຍຢູ່ຊ່າງ. ໂລເທົ່າໃດຢູ່ຊ່າງ? ຊ່າງໂລ 7000. ເຈັດ ບໍ່ ຕົວນີ້ຫັ້ນຫ້າຄືກັນ ຫ້າ. ຊື້ຊອຍ. ໂອ້ ດີໆ ຂອບອົກຂອບໃຈຫຼາຍເດີ. ໂອ້ ຄັກເນາະ. ໂດຍ ໂດຍ ເພາະວ່າເຂົາຢືມເງິນເຂົາໄດ້. ໂອ້ ໂດຍ ໂດຍ ໂດຍ. ພີ່ນ້ອງເອີຍ ເພິ່ນຊື້ຊອຍເດ້ ໂລໜຶ່ງ 5000 ເພິ່ນກໍຊື້ ເພິ່ນວ່າ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິກ່ອນ ພີ່ນ້ອງເອີຍເນາະ ອັບເດດອີກ EP ໜ້າ ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວນົງກະຂໍຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ພີ່ນ້ອງເນາະ ແລະກະຕິຊົມກັນມາ ພີ່ນ້ອງເນາະ. ຂໍຂອບໃຈຫຼາຍເດີ ບ່າວນົງກະອ່ານທຸກໆຄອມເມັນ ພີ່ນ້ອງເອີຍເນາະ. ຂໍຂອບໃຈ ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ຕິເຕືອນ ແລ້ວກະໃຫ້ຄຳແນະນຳດີໆ ພີ່ນ້ອງເອີຍເນາະ ຕໍ່ທາງທີມງານບ່າວນົງ ພີ່ນ້ອງເອີຍເນາະ. ຂໍຂອບຄຸນຫຼາຍໆ ແລ້ວກະຂໍຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນ ຂໍຂອບຄຸນຫຼາຍໆ ທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າເບິ່ງຄລິບບ່າວນົງແຕ່ຕົ້ນຈົນຈົບຄລິບເນາະ ແລະກະບໍ່ຂ້າມໂຄສະນາບ່າວນົງ ໃຫ້ກຳລັງໃຈບ່າວນົງ ພີ່ນ້ອງເອີຍເນາະ. ຂອບຄຸນຂອບຄຸນຫຼາຍໆເດີ ພີ່ນ້ອງເອີຍເນາະ. ບຸນຄຸນນີ້ບ່າວນົງຊິຈື່ໄວ້ສະເພາະມື້ຕາຍ ພີ່ນ້ອງເອີຍເນາະ ທີ່ຊິຊ່ວຍເຫຼືອສັງຄົມແບບນີ້ຕະຫຼອດໄປເລີຍເນາະ ຈົນພຸ້ນແຫຼະ ໝົດເຫື່ອໝົດແຮງ ພີ່ນ້ອງເອີຍເນາະ. ຂໍຂອບໃຈຫຼາຍ. ເອົາ ຄລິບນີ້ບ່າວນົງຂໍຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເນາະ. ໄປ ບາຍບາຍ.